ເຫຼົ່າຮົບເຄມີສາດໄດ້ກຳເນີດເກີດຂຶ້ນໃນວັນທີ 26 ຕຸລາ 1966 ທີ່ບ້ານນາມອນ ເມືອງວຽງໄຊ, ເຂດທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ, ທ່າມກາງທີ່ສະພາບການຕໍ່ສູ້ສົງຄາມ, ການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນ. ເຫຼົ່າຮົບເຄມີສາດ ພາຍຫຼັງໄດ້ຮັບການສ້າງຕັ້ງຂຶ້ນມາ ເຮັດໜ້າທີ່ສູ້ຮົບ, ປະສານສົມທົບກັບເຫຼົ່າຮົບອື່ນໆ, ຮັບປະກັນເຄມີລັງສີຊີວະ, ກໍ່ສ້າງຮາກຖານການເມືອງ ແລະ ເພີ່ມພູນຜະລິດຜົນຢ່າງຕັ້ງໜ້າ, ເປັນຕົ້ນແມ່ນປ້ອງກັນສອງແຂວງເຕົ້າໂຮມຖານທີ່ໝັ້ນຍຸດທະສາດສຳຄັນຂອງການປະຕິວັດໄດ້ຢ່າງໝັ້ນຄົງ. ເຫຼົ່າຮົບເຄມີສາດມີພາລະບົດບາດເປັນເສນາທິການດ້ານວຽກງານປ້ອງກັນ, ຮັບປະກັນເຄມີລັງສີຊີວະ ໃຫ້ແກ່ກົມໃຫຍ່ເສນາທິການກອງທັບ, ກະຊວງປ້ອງກັນປະເທດ. ນັບແຕ່ໄດ້ຮັບການສ້າງຕັ້ງຂຶ້ນມາ, ຄະນະພັກຄະນະບັນຊາແຕ່ລະສະໄໝ ໄດ້ເປັນເຈົ້າການຊີ້ນຳນຳພາ, ປັບປຸງກໍ່ສ້າງກຳລັງ ແລະ ກົມກອງ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ຮັບໃຊ້ໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກ້າວເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫຼົ່າຮົບເຄມີສາດກໍໄດ້ຮັບການປັບປຸງ ເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຄະນະພັກຄະນະບັນຊາທຸກຂັ້ນໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະ, ຮັບປະກັນເຄມີລັງສີຊີວະໃຫ້ກຳລັງປະກອບອາວຸດ ແລະ ທົ່ວປວງຊົນ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອປຶກສາຫາລື, ການຝຶກອົບຮົມ ແລະ ການຈັດຕັ້ງນຳໃຊ້ພາຫະນະ ແລະ ເຄື່ອງມືປ້ອງກັນທາດເຄມີທີ່ທັນສະໄໝໃຫ້ມີປະສິດທິຜົນ. ສະຫາຍພັນໂທ ຄຳແສນ ຕອມທະນົງ ຫົວໜ້າການທະຫານກອງພັນເຄມີ 15 ໄດ້ໃຫ້ຮູ້ວ່າ. ເຮົາຊື່ພັນໂທ ຄຳແສນ ຕອມທະນົງ, ຕຳແໜ່ງຫົວໜ້າການທະຫານກອງພັນເຄມີ 15. ໃນວັນສ້າງຕັ້ງເຫຼົ່າຮົບເຄມີສາດ ວັນທີ 26 ເດືອນ 10 ປີ 1966 ເຖິງວັນທີ 26 ເດືອນ 10 ປີ 2025 ຮູ້ສຶກພາກພູມໃຈທີ່ໄດ້ປະກອບສ່ວນເຂົ້າໃນວຽກງານສອງໜ້າທີ່ຍຸດທະສາດ, ໜຶ່ງ ປົກປັກຮັກສາ, ສອງ ສ້າງສາພັດທະນາ, ເວົ້າລວມ ເວົ້າສະເພາະແມ່ນສ້າງສາພັດທະນາກົມກອງ ກອງພັນເຄມີຂອງພວກເຮົາ ໃຫ້ເຕີບໃຫຍ່ເຂັ້ມແຂງ ແລະ ກະທັນສະໄໝ ທຽບເທົ່າກັບເຫຼົ່າຮົບອື່ນໆ. ເປັນຕົ້ນແມ່ນພວກເຮົາໄດ້ປະຕິບັດຕາມສີ່ແຜນວຽກໃຫຍ່ 26 ແຜນງານທີ່ກ່ຽວພັນ. ໜຶ່ງ ເຮັດໃຫ້ສະພາບມີຄວາມສະຫງົບ. ສອງ ວຽກງານປັບປຸງກໍ່ສ້າງກຳລັງ, ສຶກສາອົບຮົມການເມືອງ, ນຳພາແນວຄິດ, ຂະບວນການຕ່າງໆ, ລົມຮັດແອບ, ເຮັດໜ້າທີ່ກຽມພ້ອມສູ້ຮົບ, ຂອບເຂດກົມກອງຮັບຜິດຊອບມີຄວາມສະຫງົບໂດຍພື້ນຖານ. ສາມ ວຽກງານພະລາທິການ, ແກ້ໄຂຊີວິດການເປັນຢູ່ ຕາມອານາກົມໃຫຍ່ພະລາທິການກອງທັບໄດ້ວາງອອກ. ອັນທີສີ່ ພວກເຮົາໄດ້ເຮັດວຽກປະກອບສ່ວນເຂົ້າຮ່ວມນຳເພື່ອນບ້ານ ສສ ຫວຽດນາມ ແລະ ຣັດເຊຍ ໃນໄລຍະທີ່ຜ່ານມາຢ່າງຕໍ່ເນື່ອງ. ສຸດທ້າຍນີ້ ຂໍອວຍພອນການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ເວົ້າລວມ ເວົ້າສະເພາະແມ່ນການນຳກະຊວງປ້ອງກັນປະເທດ, ກົມໃຫຍ່ເສນາທິການ ແລະ ພະນັກງານນັກຮົບ ທົ່ວເຫຼົ່າຮົບເຄມີ, ພະນັກງານອາວຸໂສ ຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ເນື່ອງໃນໂອກາດຈັດຕັ້ງພິທີສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບເຄມີສາດຄົບຮອບ 59 ປີ ທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ມີບັນຍາກາດຟົດຟື້ນ, ພ້ອມທັງເຫັນໄດ້ຄວາມເຂັ້ມແຂງ, ການເຕີບໃຫຍ່ຂະຫຍາຍຕົວໃນກຳລັງເຫຼົ່າຮົບເຄມີສາດ. ພາຍໃນງານກໍໄດ້ມີການສະແດງການເຄື່ອນທັບ, ການກຽມພ້ອມເພື່ອສູ້ຮົບ, ວິທີແກ້ໄຂການດັບໄຟປ່າ, ການອົບຮົມຮັດແອບດ້ານວິຊາສະເພາະ, ການແກ້ໄຂບັນຫາອຸບັດຕິເຫດເຄມີ ແລະ ອື່ນໆ. ໃນໂອກາດເຂົ້າຮ່ວມງານສະເຫຼີມສະຫຼອງຄັ້ງນີ້, ສະຫາຍພັນໂທ ພັນທະນິດ ແສງສະຫວ່າງ ພະນັກງານບຳນານ ໄດ້ສະແດງຄວາມຮູ້ສຶກຂອງຕົນເອງວ່າ. ຂ້າພະເຈົ້າຂໍສະແດງຄວາມເຄົາລົບນັບຖືພັກລັດ ທີ່ໄດ້ຊີ້ນຳເຫຼົ່າຮົບເຄມີ, ເຮັດໃຫ້ເຫຼົ່າຮົບເຄມີເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງເຖິງປັດຈຸບັນນີ້. ຂ້າພະເຈົ້າຊື່ ພັນທະນິດ ແສງສະຫວ່າງ ອາຍຸ 84 ປີ ເປັນພະນັກງານບຳນານ. ຂ້າພະເຈົ້າຮູ້ສຶກພາກພູມໃຈທີ່ສຸດ ມື້ນີ້ຂ້າພະເຈົ້າໄດ້ມາຮ່ວມວັນສະເຫຼີມສະຫຼອງເຫຼົ່າຮົບເຄມີ. ຂໍສະແດງຄວາມເຄົາລົບນັບຖືພັກລັດ ແລະ ຂໍອວຍພອນຜູ້ນຳພັກລັດທຸກທ່ານໃຫ້ມີສຸຂະພາບເຂັ້ມແຂງ ເພື່ອສືບຕໍ່ນຳພາເຫຼົ່າລົບຂອງຂ້າພະເຈົ້າໃຫ້ກ້າວຂຶ້ນ ແລະ ກໍອວຍພອນບັນດາສະຫາຍ, ພະນັກງານ, ນັກຮົບ, ບັນດາຜູ້ແທນທີ່ມາຮ່ວມການສະເຫຼີມສະຫຼອງວັນສ້າງຕັ້ງເຫຼົ່າລົບເຄມີທຸກຄົນໃຫ້ມີສຸຂະພາບເຂັ້ມແຂງ. ຂໍຂອບໃຈ. ສັງລວມແລ້ວ, ຕໍ່ຜົນສຳເລັດດັ່ງກ່າວ ແມ່ນໄດ້ເຮັດສຳເລັດໜ້າທີ່ການເມືອງ. ກຳລັງເຫຼົ່າຮົບເຄມີໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພາກລັດ, ກໍຄືກົມໃຫຍ່ເສນາທິການກອງທັບ, ກະຊວງປ້ອງກັນປະເທດຕະຫຼອດມາ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍ, ຍອມຮັບຈາກພໍ່ແມ່ປະຊາຊົນ ແລະ ພາກສ່ວນຕ່າງໆໃນສັງຄົມ. ການແກ້ໄຂບັນຫາເຄມີລັງສີຊີວະຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດ ຈົນໄດ້ຮັບໄຊຊະນະ ແລະ ສືບຕໍ່ປົກປັກຮັກສາ ແລະ ພັດທະນາປະເທດຊາດ, ຮັບໃຊ້ປະຊາຊົນຢ່າງມີຄວາມພາກພູມໃຈ ແລະ ໄດ້ເຫັນປະເທດຊາດມີຄວາມສະຫງົບ, ປະຊາຊົນລາວບັນດາເຜົ່າຢູ່ເຢັນເປັນສຸກ, ປະເທດຊາດໄດ້ຮັບການພັດທະນາດີຂຶ້ນເລື້ອຍໆ.